ສະບາຍດີເພື່ອນໆເຟສທັງຫຼາຍເນາະ, ກໍມາເຈີກັບຂ້າພະເຈົ້າເຊັ່ນເຄີຍ. ສຳລັບບົດນີ້ ຂ້າພະເຈົ້າຈະມານຳສະເໜີກ່ຽວກັບການຄູນທຸກໆຈຳນວນຄູນກັນ, ບໍ່ວ່າຈະເປັນເລກໜຶ່ງຫຼັກ, ເລກສອງຫຼັກ, ສາມຫຼັກ, ສີ່ຫຼັກ ຫຼືເລກຈັກຫຼັກກໍແລ້ວແຕ່ຄູນກັນ, ເຮົາສາມາດປະຕິບັດດ້ວຍວິທີທີ່ງ່າຍໆ, ເຂົ້າໃຈງ່າຍໆ, ໄວ ແລະກະຄວາມຜິດພາດມີໜ້ອຍທີ່ສຸດເນາະ. ວິທີທີ່ຂ້າພະເຈົ້າຈະນຳສະເໜີຕໍ່ໄປນີ້ເນາະ ກະເປັນບົດຮຽນອັນໃໝ່ ເຊິ່ງວ່າຂ້າພະເຈົ້າໄດ້ໄປພົບເຫັນມາຈາກເວັບໄຊຕົວນີ້ເນາະ. ນີ້ແມ່ນຊື່ເວັບໄຊທີ່ຂ້າພະເຈົ້າໄດ້ໄປພົບເຫັນມາ www.clickforever.com ນີ້ເນາະ, ເປັນເວັບໄຊທີ່ພວກເຮົາສາມາດຄົ້ນຄວ້າແລ້ວກະຮຽນຮູ້ໄດ້, ມີປະໂຫຍດວ່າຊິຊະເວັບຕົວນີ້ເນາະ. ສະນັ້ນຂ້າພະເຈົ້າໄດ້ມາແລ້ວ, ຂ້າພະເຈົ້າກໍມາສ້າງເປັນບົດຮຽນທີ່ເປັນພາສາລາວ, ເປັນຄຳແນະນຳທີ່ເປັນພາສາລາວ ໃຫ້ນ້ອງໆນັກຮຽນນັກສຶກສາພວກເຮົາສາມາດນຳໄປໃຊ້ ແລ້ວກະເຂົ້າໃຈງ່າຍເນາະ ເພື່ອພັດທະນາທັກສະການຄູນຂອງເດັກນ້ອຍນັກຮຽນພວກເຮົາເນາະ. ຂ້າພະເຈົ້າຈະແນະນຳໜ້ອຍໜຶ່ງກ່ຽວກັບວິທີການຕົວນີ້ເນາະ ເປັນທິດສະດີລ່ວງໜ້າ. ການຄູນຕົວນີ້ບໍ່ວ່າຈະເປັນການຄູນເລກຈັກຫຼັກກໍແລ້ວແຕ່ເນາະ ແມ່ນການຄູນໂດຍການສ້າງຕາຕະລາງ ຫຼືວ່າສ້າງຈຳນວນຕາກາໂລ. ເຮົາຈະສ້າງຈັ່ງໃດ? ແມ່ນເຮົາຈະສ້າງຕາມຈຳນວນຫຼັກ ຫຼືວ່າຈຳນວນຕົວເລກຂອງຕົວຕັ້ງຄູນ ແລະ ຈຳນວນຕົວເລກຂອງຕົວຄູນເນາະ. ເອີ້ນວ່າ ຕົວຢ່າງວ່າເລກສາມຫຼັກຄູນເລກສອງຫຼັກຊີ້ ເລກສາມຫຼັກນີ້ເຮົາກໍສ້າງຕາຕະລາງສາມຕາ 3 ຄູນ 2 ຫຍັງໄປຈັ່ງຊີ້ເນາະ. ເວົ້າເປັນທິດສະດີກໍບໍ່ເຂົ້າໃຈດອກເນາະ ສັບສົນ. ເຮົາມາເບິ່ງຕົວຢ່າງຕໍ່ໄປນີ້ເລີຍເນາະ. ຂ້າພະເຈົ້າຍົກຕົວຢ່າງ ຕົວຢ່າງທີໜຶ່ງ ເປັນເລກສາມຫຼັກຄູນເລກສາມຫຼັກ ກໍຄື 324 ຄູນໃຫ້ 581 ເທົ່າກັບເທົ່າໃດເນາະ. ເຮົາມາເບິ່ງວິທີປະຕິບັດກັນເລີຍເນາະ. ກ່ອນອື່ນເຮົາຈະຕ້ອງສ້າງເປັນຕາຕະລາງ ຫຼືວ່າຕາກາໂລ ຕາມຈຳນວນຕົວເລກຂອງຕົວຕັ້ງຄູນ ແລະ ຈຳນວນຕົວເລກຂອງຕົວຄູນ. ໃນທີ່ນີ້ເລກສາມຫຼັກຄູນເລກສາມຫຼັກ ເຮົາກໍສ້າງເປັນຕາກາໂລ ຫຼືວ່າຕາຕະລາງສາມ ທັງຖັນນີ້ມີສາມຕາ ແລະກະແຖວສາມຕາ ດັ່ງຕໍ່ໄປນີ້ເນາະ. ສ້າງກັນເລີຍ ເຮົາມາສ້າງຕາຕະລາງ ປຶບ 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 ນີ້ ເຮົາໄດ້ແລ້ວເນາະ. ເອີ້ນວ່ານີ້ ຖັນນີ້ສາມຕາ ແຖວສາມຕາ. ຂັ້ນຕອນຕໍ່ໄປ ເຮົາເອົາຕົວຕັ້ງຄູນນີ້ມາຢາຍໃສ່ນີ້ ໃສ່ຕາກາໂລ ຊື່ຕາກາໂລນີ້ຕົວໜຶ່ງ ໃສ່ນີ້ຕົວໜຶ່ງ ໃສ່ນີ້ຕົວໜຶ່ງເນາະ ດັ່ງຕໍ່ໄປນີ້. ເທົ່າໃດ? ຕົວຕັ້ງຄູນຂອງເຮົາ 324 ເຮົາກໍເອົາສາມນີ້ໃສ່ຕົວທີໜຶ່ງເນາະ ສອງ ແລ້ວກະສີ່. ອັນນີ້ເຮົາເອົາຕົວຕັ້ງຄູນນີ້ມາຢາຍໃສ່ເນາະ ຕົວຕັ້ງຄູນນີ້ມາຢາຍໃສ່. ຫຼັງຈາກນັ້ນເຮົາເອົາຕົວຄູນບາດນີ້ ເອົາຕົວຄູນນີ້ມາຢາຍໃສ່ແຕ່ເທິງລົງລຸ່ມເນາະ ເອົາຕົວຄູນນີ້ມາຢາຍໃສ່ແຕ່ເທິງລົງລຸ່ມເນາະ. ຕົວຄູນຂອງເຮົາແມ່ນຫຍັງ? ເລກຫ້າ ເລກແປດ ເລກໜຶ່ງ. ຫຼັງຈາກເຮົາຢາຍໃສ່ແລ້ວບາດນີ້ເນາະ ຂັ້ນຕອນຕໍ່ໄປເຮົາຈະສ້າງເສັ້ນເນັ່ງຈອມໃຫ້ແຕ່ລະຕາກາໂລນີ້ ສ້າງເສັ້ນເນັ່ງຈອມດັ່ງຕໍ່ໄປນີ້ເນາະ. ກໍຄືວ່າເຮົາສ້າງເສັ້ນເນັ່ງຈອມປຶບ ເຮົາຈະສ້າງເປັນເສັ້ນຕໍ່ເນື່ອງເນາະ ເພື່ອຄວາມສະດວກ ແລະ ການເບິ່ງງ່າຍ ຈະບໍ່ສັບສົນ. ປຶບ ປຶບ ຈັກໜ້ອຍຫຼາຍຄົນຊິວ່າ ບໍ່ສ້າງເປັນເສັ້ນຕໍ່ເນື່ອງໄດ້ບໍ່? ໄດ້ຄືກັນ ບໍ່ເປັນຫຍັງເນາະ. ປຶບ ໃນທີ່ນີ້ເຮົາຈະສ້າງເປັນເສັ້ນຕໍ່ເນື່ອງ ເພື່ອໃຫ້ມັນງ່າຍ ແລະ ກໍສະດວກໃນການເບິ່ງເນາະ. ແມ່ ເຮົາສ້າງແລ້ວ ໃນເມື່ອເຮົາສ້າງແລ້ວ ຕໍ່ໄປ ເຮົາເອົາຕົວເລກແຕ່ລະໂຕນີ້ຄູນ ເລີ່ມຕົ້ນຈາກເອົາຫ້າຄູນສາມ ຫ້າຄູນສອງ ຫ້າຄູນສີ່ ແລ້ວກໍຂຽນໃສ່ຕາກາໂລເບື້ອງລຸ່ມນີ້ເນາະ. ຕົວຢ່າງວ່າຫ້າຄູນສາມ ຫ້າສາມ 15 15 ນີ້ມັນເປັນເລກສອງຫຼັກ ກໍຄືໜຶ່ງຫົວສິບ ແລະ ຫ້າຫົວໜ່ວຍເນາະ. ເຮົາກໍປະຕິບັດດັ່ງຕໍ່ໄປນີ້ເລີຍ. ຫ້າຄູນສາມ ສາມຫ້າ 10 15 ກໍຄືໜຶ່ງຫຼັກຫົວສິບ ແລ້ວກໍຫ້າຢູ່ຫຼັກໜ່ວຍ. ໃຫ້ຂຽນຫຼັກຫົວສິບໃສ່ເບື້ອງເທິງ ແລະ ຫົວໜ່ວຍໃສ່ເບື້ອງລຸ່ມທຸກໆເທື່ອເນາະ. ຖ້າເປັນເລກສອງຫຼັກ ເຮົາຄູນກັນແລ້ວເປັນເລກສອງຫຼັກ ໃຫ້ຂຽນຫຼັກສິບໃສ່ເທິງ ຫຼັກໜ່ວຍໃສ່ເບື້ອງລຸ່ມ. ຕໍ່ໄປຫ້າຄູນສອງ ຫ້າສອງກໍເປັນ 10 10 ກໍຄືໜຶ່ງຫຼັກສິບ ແລ້ວກໍສູນຫຼັກໜ່ວຍ. ຕໍ່ໄປ 5 ຄູນ 4 ເປັນ 20 20 ກໍຂຽນ 2 ໃນເທິງ 0 ລຸ່ມ ເບິດເນາະ ສຳລັບເລກ 5. ຕໍ່ມາເຮົາມາຄູນເລກ 8 ປະຕິບັດຄືກັນ ແຕ່ປະຕິບັດຫຼັກການດຽວກັນ 8 3 24 24 ເຮົາກໍຂຽນ 2 ໃສ່ເທິງ ແລ້ວກໍ 4 ໃສ່ລຸ່ມ ແນ່ 8 2 16 16 ກໍ 1 ເອົາໄວ້ເທິງ 6 ເອົາໄວ້ລຸ່ມ ແນ່ 8 4 32 ກໍເຊັ່ນດຽວກັນເນາະ ປະຕິບັດຫຼັກການດຽວເລີຍ ໝົດສຳລັບເລກ 8. ຕໍ່ມາເອົາເລກ 1 ຄູນ 1 3 ເປັນ 3 ຂຽນ 3 ໃສ່ ອ້າວ ເປັນຫຍັງບໍ່ຂຽນທາງເທິງ? ເພາະວ່າມັນ 3 ມັນເປັນຫຼັກຫົວໜ່ວຍ 1 3 ເປັນ 3 ບໍ່ມີຫຼັກຫົວສິບເນາະ ຫຼືວ່າເຮົາຈະຂຽນເລກ 0 ໃສ່ນີ້ກໍໄດ້ ບໍ່ເປັນຫຍັງ ຫຼັກຫົວສິບນີ້ໃສ່ເລກ 0 ກໍໄດ້ ແຕ່ເພື່ອໃຫ້ມັນງ່າຍ ແລ້ວກໍເບິ່ງງ່າຍ ເຮົາກໍຂຽນແຕ່ຫຼັກຫົວໜ່ວຍກໍໄດ້ ບໍ່ຈຳເປັນຂຽນເນາະ ຫຼັກຫົວສິບເນາະ ເພາະວ່າມັນບໍ່ມີເດ້. ຕໍ່ໄປ 1 ຄູນ 2 ເປັນ 2 ເນາະ 1 ຄູນ 2 ເປັນ 2 ແລ້ວ 1 ຄູນ 4 ກໍເປັນ 4 ເບິດແລ້ວສຳລັບຕົວຄູນເຮົາທັງໝົດ. ຂັ້ນຕອນຕໍ່ໄປ ເຮົາຈະມາສັງເກດຢູ່ໃນຕາກະໂລ ຫຼື ຕາຕະລາງເຮົານີ້ ໃຫ້ສັງເກດຕົວທາງລຸ່ມສຸດ ທາງລຸ່ມສຸດເລກ 4 ເລກ 4 ນີ້ຈະຢູ່ເປັນຫຼັກຫົວໜ່ວຍເນາະ. ເຮົາສັງເກດເບິ່ງຕາມລວງຂອງເສັ້ນລຽງຈອມນີ້ເນາະ ກໍຄືວ່າ ຂໍແນະນຳໜ້ອຍໜຶ່ງ ທາງລຸ່ມສຸດນີ້ເປັນຫຼັກຫົວໜ່ວຍ ຕໍ່ມາກໍເປັນຫຼັກຫົວສິບ ຫຼັກຫົວຮ້ອຍ ຫຼັກຫົວພັນ ຫຼັກຫົວໝື່ນ ຫຼັກຫົວແສນ ຕໍ່ໆໄປເນາະ. ຖ້າວ່າເຮົາມີຫຼາຍຕາ ມັນກໍຈະມີຫຼາຍຫຼັກ ແຕ່ວ່າທາງລຸ່ມສຸດເລີ່ມຈາກຫຼັກຫົວໜ່ວຍເນາະ. ຫຼັງຈາກນັ້ນເຮົາຈະມາຫາຄຳຕອບ ເຮົາຈະມາຄຳນວນຢູ່ໃນຕາຕະລາງນີ້ຄືແນວໃດ ເຮົາເບິ່ງ ເທົ່າກັບເນາະ ເຮົາເອົາ 4 ນີ້ໄປຂຽນເປັນຫຼັກຫົວໜ່ວຍ 4 ໄປຂຽນກ່ອນໝູ່ເລີຍ ແຕ່ຢູ່ຫຼັກຫົວໜ່ວຍເນາະ. ກ່ອນອື່ນເຮົາຂຽນເລກ 4 ໄປຂຽນ ເທົ່າກັບ 4. ຕໍ່ມາເຮົາມາເບິ່ງຫຼັກຫົວສິບ ຫຼັກຫົວສິບນີ້ມີເລກ 2 ກັບເລກ 2 ໃຫ້ເອົາບວກກັນເນາະ ໃຫ້ເອົາບວກກັນ ມີຈັກໂຕໃຫ້ມາບວກກັນໝົດເນາະ. ຢູ່ໃນນີ້ບໍ່ມີ ກໍຄືເປັນເລກ 0 ເລກ 0 ມາບວກ ກະບໍ່ມີຄວາມໝາຍຫຍັງ ເລກ 0 ມາບວກເນາະ. ນີ້ເຫຼືອ 2 ກັບ 2 2 ບວກ 2 ກໍເປັນ 4 ຕໍ່ມາຂຽນຢູ່ໃນຫຼັກສິບເນາະ. ບັດນີ້ຫຼັກຮ້ອຍຂອງເຮົາ ຫຼັກຮ້ອຍນີ້ເອົາ 3 ບວກ 6 ບວກ 3 3 ບວກ 6 ເປັນ 9 ບວກ 3 ເປັນ 12 12 ເຮົາກໍຂຽນ 12 ໃນທີ່ນີ້ເຮົາກໍຕ້ອງຂຽນ 2 ເນາະ ຂຽນ 2 ແລ້ວເຮົາໄປຈື່ 1 12 ເຮົາຂຽນ 2 2 ຢູ່ຫຼັກຮ້ອຍເດນີ້ເນາະ 12 ຂຽນ 2 ຈື່ 1 1 ເຮົາເອົາໄວ້ໃສ 1 ເຮົາເອົາໄວ້ຈື່ໄວ້ ຕົວຈື່ນີ້ເຮົາຕ້ອງໄວ້ບວກຕໍ່ໄປ. ມາເບິ່ງຫຼັກໜ່ວຍ ຫຼັກສິບ ຫຼັກຮ້ອຍ ແລ້ວມາເບິ່ງຫຼັກພັນບາດນີ້ ຫຼັກພັນ 2 ບວກ 0 ເປັນ 2 ບວກ 1 ເປັນ 3 ບວກ 4 ເປັນ 7 ເປັນ 7 ເຮົາກໍຕ້ອງຂຽນແຕ່ 7 ລ້າໆ. ມີຈື່ບໍ່ຕົວນີ້? ບໍ່ມີ ມັນບໍ່ຮອດ 10 ເນາະ. ຕໍ່ໄປຫຼັກພັນແລ້ວກໍມາເບິ່ງຫຼັກໝື່ນ 1 ບວກ 5 ເປັນ 6 6 ບວກ 2 ເປັນ 8 ເຮົາກໍຂຽນ 8 ບໍ່ມີຕົວຈື່. ແລ້ວຫຼັກຕໍ່ໄປມີຢູ່ເລກ 1 ຕົວດຽວ ບໍ່ມີຕົວບວກ ເຮົາກໍສັກ 1 ລົງມາເລີຍ ປັບ ນີ້ ກໍຈະໄດ້ຄຳຕອບແລ້ວ. ຫຼັງຈາກນັ້ນເຮົາມີຕົວນີ້ ແລ້ວເຮົາກໍມາຄຳນວນຄຳຕອບສຸດທ້າຍກັນເລີຍເນາະ. ຈະມາຄຳນວນຄຳຕອບສຸດທ້າຍກັນ ເຮົາຈະໄດ້ຂຽນຄືນຕົວນີ້ແຫຼະ ມີຕ່າງແຕ່ວ່າຕົວໃດມີຈື່ເຮົາກໍບວກເນາະ. ທຳອິດເນາະ ກະຫຼັກຫົວໜ່ວຍຂອງເຮົາແມ່ນເລກຫຍັງ? ເລກ 4 ມີຕົວບວກບໍ່? ບໍ່ມີ ບໍ່ມີກໍຂຽນ 4 ຄືນເນາະ. ຕໍ່ມາກໍເລກ 4 ອີກ ບໍ່ມີຕົວບວກ ຂຽນ 4 ຄືນ. ຕໍ່ມາເລກ 2 ບໍ່ມີຕົວບວກ ຂຽນ 2 ຄືນ ຄືເກົ່າເນາະ ເຮົາກໍຂຽນ 2 ປຶບ ແລ້ວຕໍ່ມາເລກ 7 ເລກ 7 ມີຈື່ 1 ຢູ່ທາງເທິງນີ້ 7 ບວກ 1 ກໍເປັນ 8 ສະນັ້ນເຮົາກໍຂຽນ 8 ລົງມາ. ແລ້ວ 8 ຫຼັກຕໍ່ມານີ້ບໍ່ມີຕົວຈື່ ບໍ່ມີຕົວບວກ ສັກ 8 ລົງມາ 1 ກໍເຊັ່ນດຽວກັນ ບໍ່ມີຕົວບວກ ສັກລົງມາ. ສຸດທ້າຍເຮົາກໍໄດ້ຄຳຕອບ ຄຳຕອບແລ້ວນີ້ 324 ຄູນໃຫ້ 581 ຄຳຕອບແມ່ນ 188244 ເນາະ. ອັນນີ້ແມ່ນຄຳຕອບ. ເປັນຈັ່ງໃດບັນດາທ່ານ? ຕົວຢ່າງທີໜຶ່ງ ເຮົາເບິ່ງແລ້ວຄືໃຊ້ເວລາຫຼາຍເນາະ ເພາະວ່າອັນນີ້ເປັນ ຂ້າພະເຈົ້າຈະເອີ້ນວ່າແນະນຳ ຫຼືວ່າອະທິບາຍເຖິງວິທີການເນາະ. ຂໍ້ທີໜຶ່ງກໍຍັງງົງໆຢູ່ເນາະ. ເຮົາມາເບິ່ງຕົວຢ່າງທີສອງ ທີສອງກັນເລີຍ. ຕົວຢ່າງທີສອງ ຕົວຢ່າງທີສອງຂອງເຮົານີ້ ເຮົາກະຊິເອົາເລກສີ່ຫຼັກ ຄູນເລກສາມຫຼັກບາດນີ້ເນາະ, ເລກສີ່ຫຼັກຄູນເລກສາມຫຼັກ 1526 ຄູນໃຫ້ 313 ເທົ່າກັບເທົ່າໃດ? ປະຕິບັດຫຼັກການເກົ່າບັນດາທ່ານ, ໂຕຕັ້ງຄູນຂອງມັນເປັນເລກສີ່ຫຼັກ, ເຮົາກໍສ້າງຕາຕະລາງ ຫຼືວ່າຕາກະໂລເບິ່ງ ຜັນຂອງມັນໃຫ້ມີສີ່ຕາ, ແລ້ວໂຕຄູນນີ້ມີສາມ, ເຮົາກໍສ້າງແຖວນີ້ມີສາມຕາ, ມາສ້າງກັນເລີຍ. ປຶບ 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 ແລະກໍປັບ, ເຮົາໄດ້ແລ້ວຕາຕະລາງທີ່ຕ້ອງການ ສີ່ຄູນສາມ ບໍ່ແມ່ນສີ່ຄູນສາມເດ້ເນາະ, ສີ່ຫຼັກຄູນສາມຫຼັກ. ບາດນີ້ຕໍ່ໄປ, ຂັ້ນຕອນຕໍ່ໄປ ຈື່ບໍ່ ເຮົາເຮັດຈັ່ງໃດ? ເອົາຕົວເລກຢູ່ຕົວຕັ້ງຄູນນີ້ໄປຢາຍໃສ່ແຕ່ລະຕາເນາະ, ເອົາໄປຢາຍໃສ່ແຕ່ລະຕາ. ມີແມ່ນຫຍັງແດ່? ມີໜຶ່ງ ຕໍ່ໄປແມ່ນຫຍັງ? ຫ້າ ຕໍ່ໄປສອງ ຕໍ່ໄປຫົກ. ຕົວຕັ້ງຄູນເຮົາມາຢາຍຢູ່ນີ້ແລ້ວ, ມື້ນີ້ເອົາຕົວຄູນມາຢາຍແຕ່ເທິງລົງລຸ່ມກໍຄື 313 5 3 ໜຶ່ງ ແລ້ວກໍສາມ. ຢາຍແລ້ວແລ້ວບັນດາທ່ານ, ຂັ້ນຕອນຕໍ່ໄປເຮັດແນວໃດ ຈື່ບໍ່? ເຮົາກໍສ້າງເສັ້ນເນັ່ງຈອມໃສ່ແຕ່ລະຕາກະໂລເນາະ. ສ້າງເສັ້ນເນັ່ງຈອມ ປັບ ເສັ້ນຕໍ່ເນື່ອງຄືເກົ່າອີກ ປັບ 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 ແລ້ວກໍປັບ ແນ່ ມີເຮຮາອີກເນາະ. ຫຼັງຈາກເຮົາສ້າງເສັ້ນເນັ່ງຈອມແລ້ວ ຕໍ່ໄປແນວໃດ? ຄູນ ເອົາສາມຄູນໃສ່ແຕ່ລະໂຕ ແລ້ວກໍເອົາໜຶ່ງຄູນ ເອົາສາມຄູນອີກເນາະ. ສາມຄູນໃສ່ໜຶ່ງເປັນເທົ່າໃດ? ສາມຄູນໜຶ່ງກໍເປັນສາມນະທ່ານ. ສາມເຮົາກໍຂຽນແຕ່ລຸ່ມເນາະ, ເຮົາບໍ່ຂຽນແຕ່ເທິງເດ້, ບໍ່ມີຫຼັກຫົວສິບເດ້. ສາມຄູນໜຶ່ງເປັນສາມ. ຕໍ່ໄປ ສາມຫ້າ 15 15 ເຮົາກໍຂຽນ 15 ໃສ່ເລີຍເນາະ. 15 ຂໍໂທດ ຜິດໂຕເນາະ. 15 ກໍເຮົາຂຽນ 15 10 ໜຶ່ງຢູ່ເບື້ອງເທິງ ຫ້າຢູ່ເບື້ອງລຸ່ມເນາະ. ບາດນີ້ສອງສາມຫົກ ສອງສາມຫົກ ຫົກສາມ ສາມຫົກ 18 ສາມຫົກ 18 ເນາະ ກໍຂຽນ 18 ໜຶ່ງຢູ່ເທິງໆ ແລ້ວແປດຢູ່ທາງລຸ່ມ. ເບິດ ເຮົາມາຄູນເລກໜຶ່ງບາດນີ້ ໜຶ່ງໜຶ່ງເປັນໜຶ່ງ ໜຶ່ງຫ້າເປັນ ໜຶ່ງຄູນຫ້າເນາະ ໜຶ່ງຄູນຫ້າກໍເປັນຫ້າ. ເຮີ້ຍ ຂໍໂທດ ຜິດອີກແລ້ວ. ໜຶ່ງຄູນຫ້າເປັນຫ້າ ໃສເນາະ ເລກຫ້ານີ້ເນາະ. ຂໍໂທດເນາະ ລໍຖ້າໜຶ່ງ ໜຶ່ງຄູນຫ້າເປັນຫ້າເດ້ເນາະ ເຫັນແລ້ວ. ບາດນີ້ໜຶ່ງຄູນສອງກໍເປັນສອງ ໜຶ່ງຄູນສອງເປັນສອງ ໜຶ່ງຄູນຫົກເປັນຫົກ ນີ້ເນາະ. ຕໍ່ໄປ ສາມຄູນໜຶ່ງເປັນສາມ ນີ້ ສາມຄູນຫ້າ 10 15 ສາມຫ້າ 15 ໜຶ່ງ ແລ້ວກໍຫ້າ ສາມສອງເປັນຫົກ ສາມຫົກ 18 18 ໜຶ່ງມາເທິງແລ້ວ ແປດໄດ້ລຸ່ມ ຖືວ່າໝົດເນາະ ໝົດແລ້ວສຳລັບໂຕຄູນຢູ່ໃນນີ້ເນາະ. ບາດນີ້ເຮົາກໍມາຄຳນວນຢູ່ໃນຕາຕະລາງຄືເກົ່າ ໃຫ້ສັງເກດເບິ່ງ ຫຼັກຫົວໜ່ວຍຂອງມັນແມ່ນເລກຫຍັງ? ເລກແປດຢູ່ລຸ່ມສຸດ ຫຼັກຫົວໜ່ວຍເນາະ. ບາດນີ້ເຮົາມາຫາຄຳຕອບກັນເລີຍ. ຄຳຕອບຂອງເຮົາກໍຄືວ່າ ເຮົາເອົາແປດນີ້ໄປຂຽນໄວ້ຫຼັກຫົວໜ່ວຍ ຄືເມື່ອກີ້ນີ້ແຫຼະເນາະ ຂຽນໄວ້ຫຼັກຫົວໜ່ວຍເລີຍ ແປດ ປັບ ເຮີ້ຍ ຂໍໂທດເນາະ ຜິດໂຕອີກແລ້ວ. ເຮີ້ຍ ເປັນຈັ່ງໃດວະ ມື້ນີ້ມີແຕ່ຜິດກັບຜິດເວີຍ. ຫຼັກຫົວໜ່ວຍຂອງເລກແປດ ຂຽນແປດໃສ່. ຕໍ່ມາເຮົາເອົາຫົກ ໜຶ່ງເປັນເຈັດ ເຈັດບວກຫົກເປັນ 13 13 ເຮົາກໍຂຽນສາມ 13 ຂຽນສາມແລ້ວເຮັດຫຍັງ? ຕ້ອງຈື່ໜຶ່ງເດ້ ຢ່າລືມຈື່ໜຶ່ງເນາະ ເອົາຈື່ໜຶ່ງ. ຫຼັກສິບແລ້ວ ເຮົາກໍມາເບິ່ງຫຼັກຮ້ອຍຕໍ່ໄປ ແປດບວກສອງເປັນ 10 10 ບວກຫ້າ 15 15 ເຮົາກໍຕ້ອງຂຽນຫ້າ ຂຽນຫ້າແລ້ວເຮັດຈັ່ງໃດ? ຈື່ໜຶ່ງຄືເກົ່າອີກ ໄປບວກຕົວຕໍ່ໄປ. ບາດນີ້ມາເບິ່ງຫຼັກພັນ ໜຶ່ງບວກຫົກເປັນເຈັດ ເຈັດບວກຫ້າເປັນ 12 12 ບວກໜຶ່ງເປັນ 13 ບວກສາມເປັນ 16 16 ເຮົາກໍຂຽນຫົກ ຂຽນຫົກແລ້ວຈື່ໜຶ່ງ ໄດ້. ມາເບິ່ງຫຼັກຕໍ່ໄປ ຫ້າບວກໜຶ່ງກໍເປັນຫົກຄືກັນ. ຂຽນຫົກ ໂຕນີ້ເຮົາບໍ່ມີຈື່ເນາະ ມີແຕ່ຫົກ ບໍ່ຮອດ 10 ເທື່ອໄດ້. ເຮົາມາເບິ່ງຫຼັກຕໍ່ໄປ ໜຶ່ງບວກສາມເປັນສີ່ ເຮົາກໍຂຽນສີ່ເລີຍ ຖືວ່າໝົດເນາະ ນີ້ເນາະ ໝົດແລ້ວ. ບາດນີ້ເຮົາມາຄຳນວນຢູ່ນີ້ ເຮົາມາຄຳນວນຢູ່ນີ້ເນາະ ຫາຄຳຕອບ. ຕໍ່ໄປເຮົາກໍຂຽນຄືນຄືເກົ່າອີກ ເລີ່ມຈາກຫຼັກຫົວໜ່ວຍກ່ອນ. ເລກແປດມີຕົວບວກບໍ່? ບໍ່ມີຕົວບວກ ສັກລົງມາເລກແປດ. ສາມບໍ່ມີຕົວບວກ ສັກສາມລົງມາເກົ່າ. ບາດນີ້ຫ້າ ຫ້າບວກຕົວຈື່ໃສ່ໜຶ່ງເປັນຫົກ ຫົກຕໍ່ມານີ້ເນາະ ຕົວນີ້ນີ້ ຕໍ່ມາບວກຕົວຈື່ ຫົກບວກໜຶ່ງເປັນເຈັດ. ຕົວນີ້ກໍເຊັ່ນດຽວກັນ ຫົກບວກໜຶ່ງກໍເປັນເຈັດ ແລະ ສີ່ບໍ່ມີຕົວບວກ ສັກລົງມາ ແທນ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  ໄດ້ຄຳຕອບແລ້ວບັນດາທ່ານ. ເລກຂໍ້ນີ້ຖືວ່າເປັນເລກສີ່ຫຼັກຄູນເລກສາມຫຼັກເນາະ 1526 ຄູນໃຫ້ 313 ຄຳຕອບກໍແມ່ນ 477638 ນີ້ເນາະ. ເປັນຈັ່ງໃດບັນດາທ່ານ? ຖືວ່າເລີ່ມເຂົ້າໃຈມາແລ້ວເນາະ ແມ່ນບໍ່? ຄັນຊັ້ນເຮົາມາເບິ່ງຕົວຢ່າງທີສາມມາເລີຍ. ຕົວຢ່າງຕໍ່ໄປເປັນຕົວຢ່າງທີສາມເນາະ. ຕົວຢ່າງທີສາມນີ້ ຂ້າພະເຈົ້າຈະເອົາເລກສີ່ຫຼັກຄູນເລກສີ່ຫຼັກມາແລ້ວ 2743 ຄູນໃຫ້ 1261 1261 ເທົ່າກັບເທົ່າໃດເນາະ? ປະຕິບັດຕາມຫຼັກການເກົ່າ ມາສ້າງຕາຕະລາງກັນເລີຍເນາະ. ປັບ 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 ເລກສີ່ຫຼັກໄດ້ແລ້ວ ຕາຕະລາງ ໄວ ໄດ້ຕາຕະລາງແລ້ວເຮັດຈັ່ງໃດ? ເອົາບັນດາຕົວເລກຢູ່ໂຕທັງຄູນ ແລະ ຕົວຄູນໄປຢາຍໃສ່ ໄປຢາຍໃສ່ເລີຍເນາະ. ເລີ່ມຕົ້ນຈາກເລກສອງ ເລກເຈັດ ເລກສີ່ ເລກສາມ ເບິດແລ້ວຕົວທັງຄູນ. ບາດນີ້ເຮົາມາເບິ່ງຕົວຄູນ ຕົວຄູນກໍເລີ່ມຈາກເລກໜຶ່ງ ເລກສອງ ເລກຫົກ ແລ້ວກະເລກໜຶ່ງອີກເທື່ອໜຶ່ງ. ອ້າວ ແລ້ວເຮັດຈັ່ງໃດ? ສ້າງເສັ້ນໜຶ່ງຈອມ ສ້າງເສັ້ນໜຶ່ງຈອມໃຫ້ແຕ່ລະຕາ ປຶບ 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 ປາ ລຽບຮ້ອຍ. ອ້າວ ຕໍ່ໄປເດ ເຮົາຊິເຮັດຈັ່ງໃດຕໍ່ໄປ? ຕໍ່ໄປກໍມີແຕ່ຄູນເລີຍ ເອົາໜຶ່ງຄູນ ແລ້ວກໍເອົາສອງຄູນ ເອົາຫົກຄູນ ແລ້ວກໍເອົາໜຶ່ງຄູນອີກໃສ່ແຕ່ລະໂຕ. ມາເບິ່ງກັນເລີຍ ໜຶ່ງຄູນສອງເປັນສອງ ສອງ ເຮົາກໍຂຽນສອງໃສ່ທາງລຸ່ມເລີຍ ເຮົາຈະບໍ່ໄປຂຽນໃສ່ທາງເທິງ. ແມ່ ໜຶ່ງເຈັດເປັນເຈັດ ຂຽນເຈັດໃສ່ເລີຍ. ໜຶ່ງສີ່ເປັນສີ່ ຂຽນສີ່ໃສ່ເລີຍ. ໜຶ່ງສາມເປັນສາມ ຂຽນສາມໃສ່ເລີຍ. ເບິດສຳລັບເລກໜຶ່ງ. ຕໍ່ມາເອົາເລກສອງຄູນ ສອງສອງເປັນສີ່ ຂຽນສີ່ໃສ່ ສອງເຈັດ 14 14 ກໍຕ້ອງແມ່ນເລກໜຶ່ງ ແລະ ເລກສີ່ 14 ເດ້ເນາະ ເລກໜຶ່ງ ແລ້ວກໍເລກສີ່ ແຕ່ຕໍ່ໄປ ສອງສີ່ເປັນແປດ ແປດ ສອງສາມເປັນຫົກ ຫົກ ເຮົາກໍຂຽນເລກຫົກໃສ່ເລີຍ ປຶບ ນະ ຕໍ່ມາເຮົາຫົກຄູນບາດນີ້ ຫົກສອງ 12 ກໍເລກໜຶ່ງກັບເລກສອງ. ຕໍ່ໄປ ໂອ້ ຫົກເຈັດ ຫົກເຈັດກໍ 42 42 ກໍຕ້ອງແມ່ນເລກສີ່ກັບເລກສອງ ໄດ້ ຫົກສີ່ກໍ 24 24 ກໍຕ້ອງແມ່ນເລກສອງ ແລ້ວກໍເລກສີ່ຄືກັນເນາະ. ຫົກສາມ 18 18 ກໍຕ້ອງແມ່ນເລກໜຶ່ງຢູ່ທາງເທິງ ແລ້ວເລກແປດຈະຢູ່ທາງລຸ່ມ. ເບິດສຳລັບເລກຫົກ. ວັນນີ້ເຮົາມາເອົາເລກໜຶ່ງຄູນ ເລກໜຶ່ງຄູນກໍຕາມນັ້ນເລີຍເນາະ ສອງໜຶ່ງເປັນສອງ ໜຶ່ງເຈັດເປັນເຈັດ ໜຶ່ງສີ່ເປັນສີ່ ແລ້ວໜຶ່ງສາມກໍເປັນສາມ. ໂອເຄ ເຮົາຄູນແຕ່ລະໂຕແລ້ວ ບັດນີ້ເຮົາມາຄຳນວນຢູ່ໃນຕາຕະລາງ. ເຮົາຈະມາຫາຄຳຕອບຈາກຕາຕະລາງບັດນີ້ເນາະ. ຫາຄຳຕອບໄດ້ຄືແນວໃດ? ໃຫ້ສັງເກດເບິ່ງຄືເກົ່າອີກ ເລກສາມຢູ່ຊັ້ນຫົວໜ່ວຍ ຫົວໜ່ວຍ ຫົວສິບ ຫົວຮ້ອຍ ພັນ ໝື່ນ ແສນ ລ້ານ ໂກດຕໍ່ໆໄປເນາະ. ມາເລີຍ ປັບ ເທົ່າກັບ ໃຫ້ເອົາຫຼັກຫົວໜ່ວຍນີ້ໄປຂຽນໄວ້ກ່ອນ. ສາມ ບໍ່ມີຕົວບວກ ເຮົາກໍຂຽນສາມເນາະ ເຮົາຂຽນສາມຊະເລີຍ. ອຸ້ຍ ຂໍໂທດ ຜິດອີກແລ້ວ. ໂອ້ຍ ມື້ນີ້ເປັນຫຍັງມັນຜິດເນາະ ຂໍໂທດຫຼາຍໆ. ປັບ ສາມຫົວໜ່ວຍເນາະ. ຕໍ່ມາເຮົາເອົາແປດບວກສີ່ເປັນ 12 12 ເຮົາກໍຂຽນແຕ່ເລກສອງ ແລ້ວເຮັດຈັ່ງໃດ? ຂຽນເລກສອງແລ້ວກໍຕ້ອງຈື່ໜຶ່ງໄວ້ ຕ້ອງຈື່ໜຶ່ງ ເປັນຫຼັກການບວກເລກທຳມະດາເນາະ. ຫົກບວກໜຶ່ງເປັນເຈັດ ບວກສີ່ເປັນ 11 11 ເປັນ 18 18 ເຮົາກໍຂຽນແປດ ຂຽນແປດແລ້ວຈັ່ງໃດ? ຈື່ໜຶ່ງ ຈື່ໜຶ່ງເອົາໄວ້ບວກຕໍ່ໆໄປແນ່. ຕໍ່ມາ ຫຼັກນີ້ເຮົາບວກແລ້ວເນາະ ຫຼັກນີ້ເນາະ ບາດນີ້ຫຼັກນີ້ ບາດນີ້ ສາມບວກແປດເປັນ 11 11 ບວກສອງເປັນ 13 13 ບວກສອງເປັນ 15 15 ບວກສອງເປັນ 17 17 ເຮົາກໍຕ້ອງຂຽນເຈັດເນາະ. ຂຽນເຈັດແລ້ວເຮັດແນວໃດ? ຈື່ໜຶ່ງຄືເກົ່າອີກ ຈື່ຕໍ່ໆໄປ ຖ້າວ່າຮອດ 10 ເນາະ. ແລ້ວຫຼັກນີ້ ສີ່ບວກກັນສາມເທື່ອເປັນ 12 12 ບວກສອງກໍເປັນ 14 14 ເຮົາກໍຕ້ອງຂຽນສີ່ແລ້ວຈື່ໜຶ່ງຄືເກົ່າ. ຕໍ່ໄປ ເຈັດບວກໜຶ່ງເປັນແປດ ແປດບວກສີ່ເປັນ 12 12 ບວກໜຶ່ງກໍເປັນ 13 ເນາະ. 13 ມັນກໍຂຽນຄືເກົ່າອີກ ຂຽນສາມແລ້ວຈື່ໜຶ່ງຕໍ່ໄປ. ອ້າວ ເຫຼືອຫຼັກນີ້ບາດນີ້ ສອງບໍ່ມີຕົວບວກ ກໍຄືສູນສອງຂ້າງນີ້ເນາະ. ສອງບໍ່ມີຕົວບວກ ກໍຂຽນສອງລົງມາເລີຍເນາະ ຂຽນສອງລົງມາເລີຍ ປຶບ ຖືວ່າໝົດແລ້ວ ຢູ່ໃນນີ້ ເຮົາຄຳນວນໄປໝົດແລ້ວເນາະ. ບາດນີ້ເຮົາຈະມາຄຳນວນຄຳຕອບຕໍ່ໄປ ຈາກພາກສ່ວນນີ້ ເທົ່າກັບຕໍ່ໄປ ສາມ ເປັນ ເອີ້ນວ່າຢູ່ຫຼັກຫົວໜ່ວຍບໍ່ມີຕົວບວກ ເຮົາກໍສັກລົງມາເລີຍ ຟາບ ສາມ ສອງມີຕົວບວກບໍ່? ບໍ່ມີ ບໍ່ມີກໍຂຽນສອງ ແປດມີຕົວບວກບໍ່? ມີ ບວກໃສ່ຕົວຈື່ໜຶ່ງ ເປັນເທົ່າໃດ? ເປັນເກົ້າ ເຈັດເດ ມີຕົວບວກບໍ່? ມີ ເປັນແປດ ສີ່ເດ ກໍມີໜຶ່ງ ໜຶ່ງບວກສີ່ເປັນຫ້າ ສາມບວກໜຶ່ງເປັນສີ່ ແລະ ສອງບວກໜຶ່ງເປັນສາມ ແທນ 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 ໄດ້ຄຳຕອບແລ້ວງ່າຍໆ ແມ່ນບໍ່ລະ? ງ່າຍໆ ໜ້ອຍດຽວເນາະ 2743 ຄູນ 1261 ເທົ່າກັບ 3458923. ເປັນຈັ່ງໃດບັນດາທ່ານ? ການຄູນລັກສະນະນີ້ ເຮົາຈະນຳໃຊ້ກັບເລກຈັກຫຼັກກໍໄດ້ ຈະຫຼາຍປານໃດກໍໄດ້ ຈະໜ້ອຍປານໃດກໍໄດ້ ເປັນວິທີທີ່ງ່າຍ. ອັນນີ້ຈະໃຊ້ເວລາຍາວສົມຄວນເນາະ ເພາະວ່າຂ້າພະເຈົ້າຈະນຳສະເໜີບົດ ຕ້ອງມີການອະທິບາຍ. ຖ້າວ່າບັນດາທ່ານເອົາໄປນຳໃຊ້ ຫຼືວ່ານ້ອງໆນັກຮຽນເອົາໄປນຳໃຊ້ຕົວຈິງ ຂີດປຶບປັບ ປຶບປັບ ປຶບປັບ ໜ້ອຍດຽວ ໄດ້ຄຳຕອບແລ້ວ ແລ້ວກໍຄວາມຜິດພາດມັນຈະມີໜ້ອຍທີ່ສຸດເນາະ ກໍເປັນວິທີການໜຶ່ງທີ່ດີ ຝຶກທັກສະໃນການຄູນໃຫ້ພວກເຮົາເນາະ. ອັນນີ້ກໍເປັນບົດຮຽນໜຶ່ງ ກໍຂໍຂອບໃຈນຳເຈົ້າຂອງລິຂະສິດເນາະ. ຂ້າພະເຈົ້າກໍເປັນຜູ້ນຳເອົາບົດຮຽນນີ້ມາຜັນຂະຫຍາຍ ມາເຜີຍແຜ່ໃຫ້ບັນດານ້ອງໆນັກຮຽນນີ້ໄດ້ເຫັນວິທີການໃໝ່ໆ ແລະກະວິທີການທີ່ໄວ. ສະນັ້ນ ຂ້າພະເຈົ້າກໍຂໍຝາກບົດຮຽນນີ້ໄວ້ໃຫ້ນ້ອງໆນັກຮຽນພາກັນນຳເອົາໄປໃຊ້ ໃຫ້ມັນເກີດດອກອອກຜົນ ແລະກະໃຫ້ນັກຮຽນນັກສຶກສາເຮົາເກັ່ງໃນການຄູນເລກ. ຕໍ່ໄປຂ້າພະເຈົ້າຈະເອົາບົດຮຽນຫຼາຍໆບົດຮຽນມານຳສະເໜີໃຫ້ນ້ອງໆນັກຮຽນ ຫຼືໃຫ້ບັນດາທ່ານໄດ້ເຫັນ ໄດ້ເບິ່ງ ແລະກະໄດ້ສຶກສາກັນເນາະ. ສຳລັບມື້ນີ້ ຂ້າພະເຈົ້າກະຂໍກ່າວຄຳວ່າຂອບໃຈ ທີ່ບັນດາທ່ານນຳເອົາບົດຮຽນນີ້ໄປຜັນຂະຫຍາຍ ແລະ ນ້ອງໆນັກຮຽນນີ້ນຳເອົາບົດຮຽນນີ້ໄປໃຊ້. ຂໍຂອບໃຈ.